ສະບາຍດີ FC ທຸກຄົນ ຝັ່ງລາວ ແລະກໍຝັ່ງໄທ ກໍຕ່າງປະເທດໄປນຳ. ມື້ນີ້ຢູ່ກັບຊ່ອງອ້າຍເຜົ່າກະໂດຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະ ພີ່ນ້ອງເນາະ. ມື້ນີ້ຊິມາອັບເດດເລື່ອງກັບທີ່ວ່າຊີວິດຂອງອ້າຍເຜົ່າກະໂດ ກໍຄືຫາຢູ່ຫາກິນຕາມດົງຕາມປ່າ ບໍ່ໄດ້ຢູ່ພົງພຽງຄືເຂົາເນາະ. ມື້ນີ້ຊິມາອັບເດດເລື່ອງການມາໃສ່ກັບເນາະ FC ທຸກຄົນ ໃຫ້ມາເບິ່ງມາຊົມວ່າວິທີການໃສ່ກັບແບບໃດເນາະ. ເອົາໄປຕິດຕາມກັນເລີຍ. ກັບຂອງເພິ່ນກໍມີສອງຊະນິດເດີທຸກຄົນເດີ. ອັນນີ້ແມ່ນຊະນິດແບບນີ້ເນາະ ຖືວ່າສາມາດໜູໃຫຍ່ກໍໄດ້ເນາະ. ຄັນແບບນີ້ນີ້ ໜູໃຫຍ່ ໃຫຍ່ສ່ຳໃດກໍຢູ່ເນາະທຸກຄົນເນາະ. ຖ້າວ່າຊະນິດລຸ້ນແບບນີ້ນີ້ເດີທຸກຄົນ ລຸ້ນແບບນີ້ນີ້ ຄັນໜູໃຫຍ່ນີ້ບໍ່ຢູ່ເນາະທຸກຄົນເນາະ ເພາະວ່າມັນບໍ່ມີແຂ້ວເດ້ທຸກຄົນເອີຍ. ຖ້າແນະນຳກໍດີແທ້ກໍຢາກໃຫ້ໃສ່ກັບແບບນີ້ເນາະ ເພາະວ່າມັນສາມາດຈັບງູ ໜູໄດ້ນີ້ນະ ຫຼືວ່າສັດທຸກຊະນິດ ສັດໃດກໍໄດ້ນະ ບໍ່ວ່າຈະເປັນແລ່ນບໍ ຫຼືໜູ ເປັນໜູພຸກ ໜູໃຫຍ່ຫັ້ນນະທຸກຄົນ ແຕ່ວ່າມັນສາມາດຈັບໄດ້. ຖ້າວ່າເຮົາໃສ່ແບບນີ້ນີ້ເນາະ ຄັນເຮົາໃສ່ໂຕນີ້ນີ້ ມັນບໍ່ມີແຂ້ວເລີຍ ມັນບໍ່ສາມາດທີ່ວ່າຢູ່ໄດ້ ຄັນໜູໃຫຍ່ນີ້ ເຮົາຕ້ອງເອົາແບບນີ້ ເອົາແບບນີ້ເນາະທຸກຄົນເນາະ. ຖ້າມັນດີແທ້ຕ້ອງເອົາແບບນີ້ ແຕ່ວ່າຄັນມີເງິນແດ່ກໍເອົາແບບນີ້ ຄັນບໍ່ມີເງິນກໍເອົາແບບນັ້ນກໍໄດ້ ແຕ່ວ່າເຮົາຕ້ອງຫາວິທີເນາະ ເຮົາຫາວິທີໃຫ້ມັນແຂງ ຫຼືວ່າເຮົາເສີມລໍຊໍມັນນີ້ເນາະທຸກຄົນເນາະ ເຮົາເສີມລໍຊໍນີ້ ເຮົາສາມາດເສີມໄດ້ໂຕນັ້ນເນາະ. ໂອເຄ ໄປຕິດຕາມຕອນຕໍ່ໄປເລີຍເນາະ ຕອນທີ່ວ່າເຮົາຊິໄປໃສ່ແບບໃດນະ ກໍຕາມຕອນໄປເນາະ. ນີ້ຄືນາຍພານເພິ່ນເດີ ນາຍພານທີ່ວ່າສາມາດເອົາໄປໃສ່ກັບເນາະ ບໍ່ຫຼຸດແລະຫຼາຍດ້າງ ບາງເທື່ອກະໄດ້ 10 20 ໂຕພຸ້ນແຫຼະ ຄັນເວລາເພິ່ນໃສ່ ເພາະວ່າເພິ່ນຮູ້ຈັກເດ້ ເພິ່ນຮູ້ຈັກວ່າວິທີການໃສ່ແບບນີ້ ແບບນີ້ນະທຸກຄົນ. ອັນນີ້ແມ່ນນາຍພານເພິ່ນເນາະ ເພິ່ນສາມາດໃສ່. ຖ້າພີ່ນ້ອງ FC ທ່ານໃດຢາກຮູ້ຈັກກ່ຽວກັບໃສ່ນີ້ກໍສາມາດຄອມເມັນ ແລ້ວກໍຖາມເພິ່ນໄດ້ເນາະ ເພິ່ນສາມາດໃຫ້ຄຳແນະນຳໃຫ້ກັບ FC ທຸກໆຄົນ ວິທີການໃສ່ກັບແບບໃດ. ບາງທີວິທີຂອງເພິ່ນຄືບໍ່ຕ້ອງໃຊ້ເຫຍື່ອເດີທຸກຄົນເດີ ບໍ່ຕ້ອງໃຊ້ເຫຍື່ອໄວ້ ແຕ່ວ່າມັນກໍສາມາດຖືກໄດ້ ເພາະວ່າລາວມີວິທີຂອງລາວເອງເນາະ. ອັນນີ້ກໍຄືນາຍພານຂອງເພິ່ນເນາະ. ນີ້ແມ່ນເຮົາເອົາອັນນັ້ນເດີທຸກຄົນ ເຮົາເອົາມັນສຳປະຫຼັງເດີ ນ້ຳສຳປະຫຼັງ ຫຼືວ່າເອີ້ນວ່າມັນຕົ້ນ ເພາະວ່າເຮົາຕ້ອງໃສ່ເຫຍື່ອຂອງມັນ ເຫັນບໍ່? ເຮົາໃສ່ເຫຍື່ອນີ້ ຫຼືວ່າເຮົາຊິໃສ່ແບບນີ້ກໍໄດ້ເດີ. ມັນມີສອງແບບ ແບບໜຶ່ງກໍບໍ່ຕ້ອງໃສ່ ຫຼືວ່າແບບໜຶ່ງກໍເຮົາໃສ່ເອົາໂຕນີ້ເນາະທຸກຄົນ. ນີ້ເຫັນບໍ່ນີ້? ເຮົາຕັດນີ້ລະແມ່ນເຮົາຂູດ ໂຕນີ້ແມ່ນເຮົາຂູດ ເມື່ອຂູດແລ້ວ ເຮົາເອົາໂຕຂາວໆນີ້ ເຫັນບໍ່ນີ້? ໂຕຂາວໆນີ້ມັນຢາກກິນໜູເນາະ. ນີ້ ເຫັນບໍ່? ນີ້ກໍຂັ້ນຕອນທີ່ວ່າເຮົາຂູດເດີທຸກຄົນເດີ ເຫັນບໍ່? ນີ້ ຂັ້ນຕອນທີ່ເຮົາຂຸດ ເພາະວ່າເຮົາຕ້ອງໃສ່ເດ້. ເວລາເຮົາຂຸດແລ້ວ ເຮົາໄດ້ແບບນີ້ນີ້ ເຫັນບໍ່? ເຮົາໄດ້ແບບນີ້ແລ້ວ ແລ້ວກໍໂອເຄ ເຮົາໄປໃສ່ກັນເລີຍເນາະ ເພາະວ່າເຮົາໄດ້ແລ້ວ. ແຕ່ດຽວນີ້ຍັງຂັ້ນຕອນຂູດຢູ່. ນີ້ແມ່ນຂັ້ນຕອນທີ່ເຮົາຫາເດີທຸກຄົນ. ເຮົາຫາບ່ອນຊິໃສ່ຢູ່ ວ່າບ່ອນໃດມັນມີ ບ່ອນໃດມັນສາມາດໃສ່ ກໍເຮົາຊິໃສ່ບ່ອນນັ້ນເນາະ. ເພາະວ່າໜູນີ້ມັນສະຫຼາດເດ້ທຸກຄົນ ມັນເອົາແບບ ມັນເຮັດລຶກລັບຊີ້ນະ. ບ່ອນໃດມັນຕ້ອງມີຮອຍຂອງມັນເນາະ ຈັ່ງວ່າເຮົາຈັ່ງໃສ່ກະລັບຂອງເຮົາ. ຄັນບໍ່ມີຮອຍ ບໍ່ມີຫຍັງ ເຮົາໃສ່ກໍບໍ່ໄດ້ເດ້ທຸກຄົນ. ອັນນີ້ການເດີນທາງກຳລັງໄປຫານີ້ ກຳລັງໄປຫາວ່າບ່ອນໃດມັນມີ ບ່ອນໃດມີຮອຍ ບ່ອນໃດມີຂີ້ຂອງມັນ ຫຼືວ່າບ່ອນໃດມັນກິນເຂົ້າຂອງເຮົາຫຼາຍໆຫັ້ນນະທຸກຄົນ. ແລະເຮົາກໍໃສ່ບ່ອນນັ້ນ ເພາະວ່າຄັນເຮົາເຮັດແບບນັ້ນ ເຮົາຊິວ່າໄດ້ເລີຍກໍວ່າໄດ້ເນາະ ເປີເຊັນອາດຈະສູງແດ່ເນາະທຸກຄົນ. ຄັນວ່າເຮົາເຮັດແບບນັ້ນເນາະ ຄັນເຮົາໃສ່ ທົ່ວທີບນີ້ບໍ່ໄດ້ເນາະທຸກຄົນ ຄັນເຮົາໃສ່ທົ່ວທີບບໍ່ໄດ້ເນາະ. ນີ້ແມ່ນ ໂອເຄເນາະ ນີ້ແມ່ນຂັ້ນຕອນເນາະ ຂັ້ນຕອນທີ່ເຮົາໃສ່ເນາະທຸກຄົນເນາະ ເຫັນບໍ່ທຸກຄົນ? ນີ້ເຫັນບໍ່? ເຮົາຕ້ອງເຮັດແບບນີ້ກ່ອນ ເພື່ອຊິໃສ່ເນາະ. ເຮົາຕ້ອງເຮັດແບບນີ້ມັນຈັ່ງໄດ້ ຄັນບໍ່ເຮັດແບບນີ້ນີ້ ໂອ້ຍ ມັນບໍ່ສາມາດໄດ້ເນາະ ເພາະວ່າມັນບໍ່ເຫັນເນາະ. ຄັນເຮົາບໍ່ປາດອອກກ່ອນ ໃຫ້ສີຂາວອອກມາແລ້ວ ເຮົາບໍ່ສາມາດໃຫ້ເຫັນໄດ້ເນາະ ມັນບໍ່ເຫັນແລ້ວຖືວ່າມັນບໍ່ໄດ້ກິນເນາະທຸກຄົນເນາະ. ອັນນີ້ແມ່ນສູດເນາະ ສູດຂອງພວກເຮົາ. ນີ້ເຫັນບໍ່ທຸກຄົນ? ເຫັນບໍ່? ນີ້ເຫັນບໍ່? ນີ້ເລີ່ມໃສ່ແລ້ວນີ້ເນາະ ໜຶ່ງດ່າງແລ້ວເນາະທຸກຄົນເນາະ ໜຶ່ງດ່າງແລ້ວ ໜຶ່ງດ່າງແລ້ວເນາະ. ໂອເຄ ເຮົາຊິໄປເບິ່ງວ່າຕໍ່ໄປເນາະ. ນີ້ເຫັນບໍ່ນີ້? ນີ້ ໂອເຄ ເຫັນບໍ່? ນີ້ໄປຕໍ່ ນີ້ ໃຫ້ທຸກຄົນເບິ່ງວ່າວິທີການໃສ່ຂອງເຮົາຈັ່ງຊີ້ເດີທຸກຄົນ ເຫັນບໍ່ນີ້? ນີ້ເຮົາໃສ່ແບບນີ້ເດີ ເຫັນບໍ່? ຢູ່ນີ້ໂລດນີ້ ເຫັນບໍ່ນີ້? ແນວນີ້ງ່າຍໆໂລດ ເຮົາໃສ່ສູດນີ້ເນາະ ສູດທີ່ມີເຫຍື່ອເດີ ອັນນີ້ເດີ ທຸກຄົນເບິ່ງນຳກັນນີ້. ໂອເຄ ເຫັນບໍ່? ນີ້ແຫຼະ ນີ້ ນີ້ແມ່ນດ່າງທີສອງເດີທຸກຄົນເດີ ດ່າງທີສອງ. ເມື່ອກີ້ນີ້ທີໜຶ່ງ ອັນນີ້ແມ່ນທີສອງເນາະ ແຕ່ວ່າກໍເຮັດສູດດຽວຄືເກົ່າ ຄືກັນເນາະ ສູດຄືກັນ. ເຮົາຕ້ອງປາດກ່ອນ ປາດກ່ອນເນາະທຸກຄົນເນາະ ປາດກ່ອນ ເພື່ອໃຫ້ມັນໄດ້ກິນເນາະ. ຄັນເຮົາບໍ່ປາດມັນບໍ່ເຫັນເດ້ ເຮົາຕ້ອງປາດອອກໃຫ້ມັນເປັນສີຂາວເນາະ. ມັນກໍກຳລັງຫ່າງ ນີ້ເຫັນບໍ່? ນີ້ວິທີງ່າຍໆ ທີ່ວ່າໃຜກໍສາມາດເຮັດໄດ້ເນາະ. ນີ້ ເຫັນບໍ່ທຸກຄົນ? ນີ້ວາງແບບນີ້ເລີຍ ບໍ່ຕ້ອງອີ່ຫຍັງດອກ ມີແຕ່ວາງແບບນີ້ແຫຼະ. ເຫັນບໍ່ທຸກຄົນ? ໃສ່ນີ້ເຫັນບໍ່? ນີ້ ໂອເຄ. ສະຫຼຸບກໍຄືສ່ຳນີ້ເລີຍເນາະທຸກຄົນເນາະ ທີ່ວ່າອັບເດດ ແລະ ເຮົາຊິມາເບິ່ງວ່າມື້ອື່ນວ່າເຮົາຊິໄປຢາມ ເຮົາຊິໄດ້ຈັກໂຕ ຈັກໂຕເນາະທຸກຄົນ. ແຕ່ວ່າຄລິບອັນນີ້ກໍຂໍຝາກໄວ້ສ່ຳນີ້ໄວ້ກ່ອນເນາະ ໃຫ້ FC ຕິດຕາມຕອນຕໍ່ໄປວ່າເຮົາຊິຖ່າຍແບບໃດ ຫຼືເຮົາຊິມີຫຍັງແດ່ ເຮົາຊິໄດ້ຈັກໂຕພາຍໃນມື້ອື່ນ. ແຕ່ວ່າຕອນນີ້ເຮົາຂໍຄຳວ່າສະບາຍດີກ່ອນເນາະ. ກໍຝາກໃຫ້ທຸກຄົນ FC ຝັ່ງລາວ ແລ້ວກໍຝັ່ງໄທ ໃຫ້ຕິດຕາມ ແລ້ວກໍຄອມເມັນ ແລ້ວກໍກົດໄລກົດແຊ ແລະ ກົດຕິດຕາມໃຫ້ອ້າຍເຜົ່າກະໂດດ້ວຍເນາະ ເພື່ອວ່າໃຫ້ເປັນກຳລັງໃຈວ່າເຮົາຊິເຮັດຄລິບຫຍັງ ຫຼືເຮົາຊິເຮັດແບບໃດຕອນຕໍ່ໄປ. ກໍຢາກໃຫ້ທຸກຄົນຝາກຕິດຕາມໄວ້ເດີ. ຂໍຂອບໃຈ.